ກຳລັງດຽວ. ຄະນະພັກຮາກຖານທະນາຄານຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ 2024. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ຂອງຄະນະພັກຮາກຖານທະນາຄານຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 21 ມັງກອນ 2026 ນີ້ ຢູ່ຫ້ອງປະຊຸມຊັ້ນ 3 ທະນາຄານພັດທະນາຊົນນະບົດແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີສະຫາຍຄະນະພັກຮາກຖານທະນາຄານຜົ້ງສາລີ, ມີບັນດາສະຫາຍຄະນະພັກສີ່ໜ່ວຍພັກຂຶ້ນກັບ, ມີຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ກວດກາແຂວງ, ໂຄສະນາອົບຮົມແຂວງ, ເລຂາໜ່ວຍພັກອ້ອມຂ້າງ, ຕະຫຼອດຮອດສະມາຊິກພັກພາຍໃນຄະນະພັກຮາກຖານເຂົ້າຮ່ວມ. ໃນພິທີ ສະຫາຍ ສີຟອງ ແກ້ວກົງຕາ ຮອງເລຂາຄະນະພັກຮາກຖານທະນາຄານຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ຊຶ່ງຄະນະພັກຮາກຖານທະນາຄານຜົ້ງສາລີມີສີ່ໜ່ວຍພັກຂຶ້ນກັບຄື ໜ່ວຍພັກທະນາຄານການຄ້າຕ່າງປະເທດລາວ ມະຫາຊົນ, ໜ່ວຍພັກທະນາຄານນະໂຍບາຍ, ໜ່ວຍພັກທະນາຄານພັດທະນາລາວຈຳກັດ ແລະ ໜ່ວຍພັກທະນາຄານສົ່ງເສີມກະສິກຳ. ມີຄະນະພັກຫ້າສະຫາຍ, ສະມາຊິກພັກທັງໝົດ 61 ສະຫາຍ, ຍິງ 23 ສະຫາຍ, ເປັນສະມາຊິກພັກປອດໃສເຂັ້ມແຂງ ແລະ ໜັກແໜ້ນ ແລະ ໄດ້ນຳພາຈັດຕັ້ງປະຕິບັດວຽກງານວິຊາສະເພາະໃນສີ່ທະນາຄານ, ມີພະນັກງານທັງໝົດ 167 ທ່ານ, ຍິງ 68 ທ່ານ. ໃນໄລຍະປີຜ່ານມາ, ຄະນະພັກຮາກຖານໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນວຽກງານທີ່ສຳຄັນ, ເອົາໃຈໃສ່ນຳເອົາແນວທາງມະຕິຂອງພັກ, ນະໂຍບາຍ, ຄຳສັ່ງ, ລະບຽບກົດໝາຍຂອງລັດ ມາເຜີຍແຜ່ໃຫ້ແກ່ສະມາຊິກພັກ, ພະນັກງານ ຢູ່ໃນຄວາມຮັບຜິດຊອບຂອງຕົນ ໂດຍຍຶດໝັ້ນຫ້າຫຼັກການ ສາມທິດນຳຂອງພັກ. ເອົາໃຈໃສ່ຫັນເອົາແນວທາງຂອງພັກ ຫັນເປັນແຜນອັນລະອຽດຂອງໜ່ວຍພັກ ໂດຍສອດຄ່ອງກັບໜ້າທີ່ວິຊາສະເພາະ, ພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 504/ຂພຄ ລົງວັນທີ 14 ພຶດສະພາ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນດັ່ງກ່າວ ໂດຍແມ່ນສະຫາຍ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ ແລະ ເປັນກຽດຂຶ້ນກ່າວຮັບແມ່ນເລຂາໜ່ວຍພັກສີ່ໜ່ວຍພັກຂຶ້ນກັບຄື ໜ່ວຍພັກທະນາຄານການຄ້າຕ່າງປະເທດລາວ ມະຫາຊົນ, ໜ່ວຍພັກທະນາຄານນະໂຍບາຍ, ໜ່ວຍພັກທະນາຄານພັດທະນາລາວຈຳກັດ ແລະ ໜ່ວຍພັກທະນາຄານສົ່ງເສີມກະສິກຳ. ໂອກາດນີ້ ສະຫາຍ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ ໄດ້ຍ້ອງຍໍຊົມເຊີຍຕໍ່ ທີ່ມີຜົນງານຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງເນັ້ນໃຫ້ຄະນະພັກສືບຕໍ່ເພີ່ມທະວີສຶກສາອົບຮົມການເມືອງແນວຄິດໃຫ້ກວ້າງຂວາງເລິກເຊິ່ງ, ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ຂອງສຳນັກງານໃຫຍ່, ກຳແໜ້ນເຜີຍແຜ່ເຊື່ອມຊຶມກົດລະບຽບພັກ ສະໄໝທີ 12, ກຳແໜ້ນຄຳສັ່ງ, ຄຳແນະນຳສືບຕໍ່ຕີລາຄາຈັດແບ່ງສະມາຊິກພັກ, ໜ່ວຍພັກ, ເພີ່ມທະວີຄວາມສາມັກຄີພາຍໃນຄະນະພັກ, ສະມາຊິກພັກ, ສືບຕໍ່ຂະຫຍາຍມະຫາຊົນກ້າວໜ້າເຂົ້າພັກໃຫ້ສະຫາຍສະມາຊິກພັກພັດທະນາກົມກອງຕົນເອງໃຫ້ປອດໃສເຂັ້ມແຂງ ແລະ ໜັກແໜ້ນ, ສືບຕໍ່ວຽກງານກໍ່ສ້າງພັກພະນັກງານ, ປັບປຸງກົງຈັກການຈັດຕັ້ງ, ຍົກສູງຄວາມຮັບຜິດຊອບຕາມສາມພາລະບົດບາດ ເພື່ອບຸກທະລຸ ຮັກສາມູນເຊື້ອໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຕະຫຼອດໄປ.